ນີ້ແມ່ນເທດສະການຮາໂລວີນຢູ່ເມືອງບອຍຊີ ໄອດາໂຮ. ອັນນີ້ແມ່ນເຂດໃນເມືອງ, ເຂດໝູ່ບ້ານນີ້ຊື່ວ່າ Harrison Boulevard. ເຂດນີ້ແມ່ນມີຊື່ສຽງໃນການປະດັບເລື່ອງການຕົກແຕ່ງເທດສະການຮາໂລວີນ ແລະ ເປັນຖະໜົນທີ່ຄົນໃນເມືອງ, ຄົນເຂດນີ້ຈະມາຂໍຂະໜົມຫຼາຍໆ. ປີກາຍນີ້ສາວຕຸ້ຍກໍມາ, ຖ້າມື້ງານແທ້ຄົນມາເຕັມຖະໜົນ, ເຂົາເຈົ້າຊິປິດທາງເນາະ, ລົດເຂົ້າມາບໍ່ໄດ້ ແລະ ທຸກຄົນຍ່າງໄປເອົາຂະໜົມຂອງແຕ່ລະເຮືອນ, ຄົນຫຼາຍເກີນໄປ. ປີນີ້ກໍເລີຍພາຫຼານກັບພໍ່ແມ່ມາເບິ່ງກ່ອນມື້ເຂົາເຈົ້າເຮັດແທ້ໆ ເພື່ອມາເບິ່ງການປະດັບຊື່ໆ, ບໍ່ໄດ້ມາຂໍຂະໜົມເນາະ. ແລະ ມື້ແທ້ຈະບໍ່ມາ ເພາະວ່າຄົນຫຼາຍໂພດ. ສຳລັບພໍ່ແມ່ຫາກໍມາອາເມລິກາ ແມ່ນຫາຊິເຄີຍເຫັນເທດສະການຮາໂລວີນເປັນຄັ້ງທຳອິດ. ເພິ່ນເຫັນແລ້ວເພິ່ນກໍ ອຸ້ຍ ຢ້ານ, ບອກຖ່າຍຮູບແດ່ວ່າ ບໍ່ ຢ້ານນອນຕິດວ່າຊັ້ນ. ຄວາມໝາຍວ່າມັນຊິມາຕິດໃນຝັນ ເພິ່ນວ່າ. ມັນບໍ່ໄດ້ເປັນຕາຢ້ານປານນັ້ນນະທຸກຄົນ, ເບິ່ງແມ ມັນກະເປັນຕາຢ້ານ ຟີລແບບເດັກນ້ອຍກາຕູນຊີ້ນະ. ພວກເດັກນ້ອຍຊິມັກຫຼາຍເນາະ ເທດສະການຮາໂລວີນນີ້ ເພາະວ່າຊິໄດ້ຂະໜົມຟຣີໄປເຄາະແຕ່ລະບ້ານ, ຈະມີຂະໜົມໃຫ້ທຸກບ່ອນ ແລະ ໄດ້ແຕ່ງໂຕເປັນຄາແຣັກເຕີນັ້ນນີ້, ເດັກນ້ອຍກໍເລີຍຊິມັກຫຼາຍເທດສະການນີ້. ຖ້າຊິເວົ້າເລື່ອງປະຫວັດຮາໂລວີນນີ້ແມ່ນມີມາດົນຫຼາຍພັນປີແລ້ວເນາະ, ເຊິ່ງມັນເກີດມາຕົ້ນກຳເນີດເທດສະການໜຶ່ງທີ່ເກີດຢູ່ປະເທດແຖບຢູໂຣບ ແລະ ເຂົາເຈົ້າຈຶ່ງແຜ່ລາມມາຮອດອາເມລິກາ, ເຊິ່ງມັນກະກ່ຽວພັນກັບສາສະໜາຄຣິດເນາະ. ເຊິ່ງສະໄໝແຕ່ກີ້ນີ້ເຂົາເຈົ້າວ່າຈະມີການແບບແລກປ່ຽນຂະໜົມອີ່ຫຍັງຫັ້ນແຫຼະ ເພື່ອຂໍພອນໃຫ້ກັນ ເພື່ອກ່ຽວກັບຄວາມຕາຍນີ້ແຫຼະ, ບໍ່ແນ່ໃຈປານໃດ. ແຕ່ວ່າຫຼັງຈາກນັ້ນ ເຂົາເຈົ້າເລີ່ມມີການໃສ່ເຄື່ອງແຕ່ງໂຕແບບພັດທະນາຕາມຍຸກຕາມສະໄໝ, ຈຶ່ງກາຍມາເປັນເທດສະການໜຶ່ງທີ່ເຂົາເຈົ້າເຮັດໃຫ້ມັນມີຄວາມມ່ວນຊື່ນ, ເປັນຄອສຕູມ ເປັນຮໍລິເດ ແລ້ວກະມີເກມຫຼາຍໆຢ່າງຫຼິ້ນ ເຮັດມາສືບຕໍ່ກັນມາຈົນເປັນຮໍລິເດທີ່ຫຼາຍຄົນຕື່ນເຕັ້ນ ແລະ ເຮັດໃຫ້ມັນມີຄວາມມ່ວນຊື່ນ. ເຊິ່ງການສະຫຼອງຮາໂລວີນມັນຈະມີເອກະລັກ ການແຕ່ງໂຕເປັນຄາແຣັກເຕີຫຼາຍໆຢ່າງ ແລະ ມີບ້ານຜີສິງ, ການແກະສະຫຼັກໝາກອຶ ເຮັດໃຫ້ເທດສະການມີສີສັນ ແລະ ມີຄວາມມ່ວນຊື່ນກ່ອນເກົ່າ, ແຕ່ມັນກະຍັງກ່ຽວພັນກ່ຽວກັບພວກວິນຍານ, ຄວາມຕາຍ ແລະ ພະລັງງານເໜືອທຳມະຊາດ. ຂໍອະໄພເດີສຳລັບຂໍ້ມູນທີ່ບໍ່ຄ່ອຍລະອຽດ ເພາະວ່າເຮົາກໍໄປອ່ານມາໄດ້ໜ້ອຍໜຶ່ງ, ຮູ້ແຕ່ວ່າມັນເປັນເທດສະການທີ່ມ່ວນ ແລ້ວກະຢາກເອົາໃຫ້ທຸກຄົນເບິ່ງນຳກັນຊື່ໆ.